ກຳລັງໃຈຈາກຄົນອື່ນພຽງແຕ່ຊົ່ວຄັ້ງຊົ່ວຄາວ, ແຕ່ຢາກໄດ້ກຳລັງໃຈຍາວໆ ຕ້ອງເພິ່ງກຳລັງໃຈຕົນເອງ. ຄົນອື່ນໃຫ້ກຳລັງໃຈເຮົາ ພຽງແຕ່ເຂົາປະເຊີນກັບເຮົາເທົ່ານັ້ນ. ພຽງແຕ່ຊີ້ທາງບອກ, ອອກທາງໄປ, ແນະນຳບັນຫາອຸປະສັກທີ່ເຈົ້າປະເຊີນ. ພຽງແຕ່ເຂົາໃຫ້ກຳລັງໃຈວິນາທີໜຶ່ງ 2 ວິນາທີ ຫຼື ນາທີໜຶ່ງ 2 ນາທີ, ຊົ່ວໂມງໜຶ່ງ 2 ຊົ່ວໂມງ, ເຂົາກໍຈາງຫາຍຈາກເຮົາໄປ. ພຽງແຕ່ເຂົາແນະນຳທີ່ຈະໃຫ້ເຮົາໄຕ່ຕາມ, ເດີນຕາມຈາກຄຳແນະນຳເຂົາເທົ່ານັ້ນ. ອີ່ຫຍັງກໍຕາມ, ຈະເປັນອຸປະສັກບັນຫາມາກມາຍ, ສິ່ງທ້າທາຍຕ່າງໆ, ລ້ວນແຕ່ເຮົາຕ້ອງການກຳລັງໃຈຄົນອ້ອມຂ້າງ ຫຼື ໝູ່ເພື່ອນມິດສະຫາຍຕ່າງໆ ຫຼື ຈາກຄອບຄົວທີ່ເຮົາຂາດຄວາມອົບອຸ່ນຕ່າງໆ, ແຕ່ວ່າເຮົາຂົນຂວາຍ ແລະ ສະແຫວງຫາ. ແຕ່ວ່າກຳລັງໃຈສິ່ງດັ່ງກ່າວນີ້ ຈະຈີລັງຢັ້ງຢືນຄຽງຄູ່ກັບເຮົາຕະຫຼອດໄປໄດ້ບໍ່? ມັນອາດຈະ